ຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນຂົວມິດຕະພາບ 3 ແຂວງຄຳມ່ວນ ໄດ້ລົງເຄື່ອນໄຫວໂຄສະນາເຜີຍແຜ່ວຽກງານປ້ອງກັນຄວາມສະຫງົບ ຢູ່ບໍລິສັດສາງທ່າບົກທ່າແຂກ. ໃນການລົງເຜີຍແຜ່ຄັ້ງນີ້ ໂດຍມີພັນໂທ ສົມບັດ ພັນຍາລິນ ຮອງຫົວໜ້າດ່ານ ຕມ ສາກົນຂົວມິດຕະພາບ 3, ທ່ານ ອິນປົງ ແກ້ວບໍລະກົດ ຮອງຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ, ທ່ານ ກໍລະກັນ ລິ້ນຊົມພູ ຮອງອຳນວຍການບໍລິສັດສາງທ່າບົກທ່າແຂກ, ມີພະນັກງານພາຍໃນບໍລິສັດ ແລະ ຊາວຜູ້ອອກແຮງງານເຂົ້າຮ່ວມຮັບຟັງ. ການລົງໂຄສະນາເຜີຍແຜ່ວຽກງານປ້ອງກັນຄວາມສະຫງົບຢູ່ບໍລິສັດໃນຄັ້ງນີ້ ແມ່ນໄດ້ນຳເອົາບັນດາເອກະສານທີ່ສຳຄັນເປັນຕົ້ນ ແມ່ນກົດໝາຍວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ, ເອກະສານຄຳສັ່ງເລກທີ 15/ປກສ.ຄມ ລົງວັນທີ 12 ທັນວາ 2022 ວ່າດ້ວຍການເພີ່ມທະວີການນຳພາ, ຊີ້ນຳຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຄວາມຮູ້ພື້ນຖານຂອງວຽກງານສະກັດກັ້ນ ແລະ ຕ້ານອັກຄີໄພ, ແນະນຳກົດໝາຍວ່າດ້ວຍການສະກັດກັ້ນ ແລະ ຕ້ານອັກຄີໄພ, ການນຳໃຊ້ອຸປະກອນມອດໄຟ, ວິທີກວດກາ ແລະ ບຳລຸງຮັກສາ, ຝຶກຊ້ອມການມອດໄຟຕົວຈິງ ໂດຍນຳໃຊ້ມືເປົ່າ ແລະ ອຸປະກອນມອດໄຟ. ທັງນີ້ເພື່ອປັບປຸງຄວາມຮູ້ຄວາມເຂົ້າໃຈຂອງພະນັກງານ, ຊາວຜູ້ອອກແຮງງານຢູ່ພາຍໃນບໍລິສັດດັ່ງກ່າວ ແລະ ຂອບເຂດຄວາມຮັບຜິດຊອບຂອງດ່ານ ຕມ ສາກົນມິດຕະພາບ 3 ກ່ຽວກັບລະບຽບການ, ກົດໝາຍວ່າດ້ວຍການເຂົ້າອອກ ແລະ ຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ ແລະ ຮູ້ໄດ້ເຖິງຜົນຮ້າຍ, ໄພອັນຕະລາຍຂອງຢາເສບຕິດ ເປັນຕົ້ນແມ່ນບັນຫາຂີ້ລັກງັດແງະ, ປຸ້ນຈີ້ຊິງຊັບ, ຂ້າເຈົ້າເອົາຂອງ, ກໍ່ອາລະວາດຕີກັນ, ນຳໃຊ້ລົດໃຊ້ຖະໜົນບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ສ້າງຄວາມສັບສົນວຸ່ນວາຍໃນສັງຄົມ. ນອກນັ້ນຍັງສົ່ງຜົນກະທົບຕໍ່ລະບອບການເມືອງ, ຕໍ່ປະເທດຊາດ ແລະ ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ເຮັດໃຫ້ຊາວໜຸ່ມເຍົາວະຊົນທີ່ເປັນອະນາຄົດຂອງຊາດ ບໍ່ສາມາດເປັນກຳລັງແຮງໃນການສ້າງສາພັດທະນາປະເທດຊາດໄດ້ ແລະ ຍັງສົ່ງຜົນກະທົບທາງດ້ານເສດຖະກິດ, ວັດທະນະທຳສັງຄົມ. ນອກນັ້ນຍັງໄດ້ແນໃສ່ເຮັດໃຫ້ພະນັກງານພາຍໃນບໍລິສັດໄດ້ຮັບຮູ້ ແລະ ເຂົ້າໃຈເຖິງພື້ນຖານກ່ຽວກັບຂັ້ນຕອນ ແລະ ວິທີການຕ່າງໆໃນການສະກັດກັ້ນ ແລະ ມອດໄຟ. ກໍລະນີມີອັກຄີໄພເກີດຂຶ້ນ ກໍຈະສາມາດດັບມອດໄດ້ຢ່າງທັນເວລາ.